ເທັກນິກການສ້າງເກດແລ້ວກໍຕອກໄດ້ ທີ່ໃຊ້ໄດ້ຈິງໃນຫ້ອງສອບເສັງເນາະ ກໍຄືໃນຂໍ້ສອບເສັງຈົບ 3 ໝູ່ 7 ໃນວິຊາວິທະຍາສາດທຳມະຊາດເນາະ ຂໍ້ 1 2 3. ຂໍ້ທີ 1 ວ່າ ຈາກປະຕິກິລິຍາຕໍ່ໄປນີ້ ມາເຢຊີອອມ ປະຕິກິລິຍາກັບອາຊິດໂກລໍເຮລິກເນາະ ຈະໄດ້ຖ້າຜະລິດຕະພັນແມ່ນ ມາເຢຊີອອມ ໂກລໍລົວ ແລະກໍຮີໂຣແຊມເນາະ. ບໍລິມາດກາສຮີໂຣແຊມທີ່ເກັບໄດ້ໃນທຸກໆໄລຍະໄດ້ບັນທຶກໃນຕາຕະລາງຮູບນີ້ເນາະ. ເວລາບໍລິມາດຂອງຮີໂຣແຊມແມ່ນຈະໄປຕາມຕາຕະລາງເລີຍ. ສ່ວນພື້ນຖານວ່າ ອັດຕາການເກີດປະຕິກິລິຍາໃນຊ່ວງເວລາ 10 ເຖິງ 40 ວິນາທີມີຄ່າເທົ່າໃດເນາະ. ຄືຂໍ້ນີ້ເນາະ ເຮົາມາເບິ່ງເວລາ 10 ຫາ 40 ຊື່ໆເນາະ ຢູ່ໃນສອງບລັອກທີ່ອາຈານທາສີນີ້. ສ່ວນເຮົາຈະໄດ້ເນາະ ອັດຕາການເກີດຂອງຮີໂຣແຊມເດີ ເທົ່າກັບເນາະ ກໍຄືຈະເປັນແລມຕາ V ເນາະ ສ່ວນໃຫ້ກັບແລມຕາ T ເດີ. ອັນນີ້ຈະເປັນສູດເນາະ ສ່ວນເຮົາຈະເອົາບໍລິມາດຕົວຫຼັງລົບໜ້າເນາະ ກໍຄືເປັນ 5 ມາລົບ 2 ສ່ວນໃຫ້ກັບ 40 ລົບ 10 ເນາະ 40 ລົບ 10 ແລະຈະຍັງເຫຼືອ 3 ສ່ວນໃຫ້ກັບ 30 ເນາະ. ຄຳຕອບທີ່ອອກມາແມ່ນເປັນ 0.1 ລິດຕໍ່ວິນາທີ ກໍຄືຂໍ້ ກ ໄກ່ເນາະ. ສ່ວນໂຈດຈັ່ງຊີ້ແມ່ນນ້ອງສາມາດສ້າງເກດຄຳນວນໃນໃຈແລ້ວຕອບໄດ້ເລີຍ. ແລ້ວເຮົາໄປເບິ່ງຕໍ່ຂໍ້ທີ 2. ຂໍ້ທີ 2 ເນາະ ໃນການປຸງແຕ່ງທາດລະລາຍອາຊິດນິຕຣິກ ເຂັ້ມຂຸ້ນຢູ່ 0.1 ໂມນຕໍ່ເດຊີແມັກ 3 ສະແດງວ່າຕົວນີ້ເປັນຕົວ C ເນາະ. ເພິ່ນໃສ່ອາຊິດນິຕຣິກ 12.6 ກຣາມ ກໍຄືເປັນຕົວ N ນ້ອຍເນາະ. ທາດລະລາຍນີ້ຈະມີບໍລິມາດເທົ່າໃດ? ຖາມຫາຕົວ V ນີ້ເທົ່າໃດແມ່ນບໍ່? ສ່ວນເວລາທີ່ເຮົາມາແກ້ ແມ່ນອາຈານຢາກໃຫ້ນ້ອງມາຈື່ສູດຕົວນີ້ເນາະ ເພາະວ່າເປັນສູດພື້ນຖານທີ່ເຮົາມີເລີຍ ຄື N ເທົ່າກັບ M ສ່ວນໃຫ້ກັບ M ໃຫຍ່ເນາະ ເທົ່າກັບ CV ສ່ວນໃຫ້ 1000 ແມ່ນບໍ່? CV ສ່ວນໃຫ້ກັບ 1000. ສ່ວນຢູ່ໃນໂຈດຂອງເຮົາໃນຂໍ້ນີ້ ເຮົາຮູ້ແລ້ວເນາະ 0.1 ແມ່ນ C 12.6 ແມ່ນ M ແຕ່ມວນສານໂມເລກຸນເຮົາຍັງບໍ່ຮູ້ເທື່ອ. ສະນັ້ນເຮົາໄປຫາມວນສານໂມເລກຸນຂອງອາຊິດນິຕຣິກເນາະ ດ້ວຍມວນສານອະຕອມຂອງແຕ່ລະຖານມູນເພິ່ນກຳນົດມາແລ້ວ. ຮີໂຣແຊມແມ່ນເປັນ 1 ບວກໃຫ້ນີໂຕຣເປັນ 14 ເນາະ ບວກໃຫ້ອົກຊີແມ່ນ 16 ນີ້ຄູນ 3 1 ບວກ 14 ເປັນ 15 ເນາະ 16 ຄູນ 3 ເປັນ 48 ບວກກັນເຂົ້າເປັນ 63 ກຣາມຕໍ່ໂມນເນາະ. ອັນນີ້ແມ່ນມວນສານໂມເລກຸນ ແລະເຮົາໄປແທນໃສ່ກັບສູດທີ່ເຮົາມີບ່ອນນີ້ເລີຍເນາະ. ເຮົາຕ້ອງການຊອກຫາແມ່ນບໍລິມາດຕົວ V ແມ່ນບໍ່? ສະນັ້ນເຮົາແທນຄ່ານີ້ເຂົ້າໄປເປັນ 12.6 ສ່ວນໃຫ້ກັບ 63 ເນາະ ເທົ່າໄປກັບເນາະ C ແມ່ນ 0.1 ຄູນໃຫ້ກັບ V ສ່ວນໃຫ້ກັບ 1000 ເນາະ 1000 12.6 ເນາະ 0.1 ກໍຖືວ່າໃນບ່ອນນີ້ເຮົາຈະເອົາ 0.1 ກັບ 12.6 ເອົາຈຸດຂາດຖິ້ມເນາະ ຍັງເຫຼືອແຕ່ 126 ສ່ວນໃຫ້ກັບ 63 ເທົ່າກັບ V ສ່ວນພັນເນາະ ແລະ 126 ສ່ວນ 63 ແມ່ນເທົ່າ 2 V ສ່ວນໃຫ້ກັບພັນ ສະແດງວ່ານ້ອງຖອນເອົາຕົວ V ນີ້ເທົ່າ 2000 ເນາະ ເທົ່າ 2000 ຊັງຕີແມັດ 3 ແລະ 2000 ຊັງຕີແມັດ 3 ປ່ຽນຫົວໜ່ວຍຈະເປັນ 2 ເດຊີແມັດ 3 ເນາະ ກໍຄືຂໍ້ ງ ງົວ ເປັນຄຳຕອບທີ່ຖືກຕ້ອງ. ພຽງແຕ່ນ້ອງຈື່ສູດນີ້ເນາະ ແລະເຂົ້າໃຈໃນການຊອກຫາມວນສານໂມເລກຸນ ວ່າຊັ້ນຊະ. ແລ້ວເຮົາໄປເບິ່ງຕໍ່ຂໍ້ທີ 3. ໃນຂໍ້ທີ 3 ວ່າ ເພິ່ນລະລາຍກູລູໂກສ 400 ກຣາມໃນນ້ຳ ຈົນໄດ້ທາດລະລາຍທີ່ມີບໍລິມາດແມ່ນ 800 ຊັງຕີແມັດ 3. ທາດລະລາຍນີ້ຈະມີຄວາມເຂັ້ມຂຸ້ນເທົ່າໃດສ່ວນຮ້ອຍດ້ວຍມວນສານຕໍ່ບໍລິມາດເນາະ. ສ່ວນຢູ່ໃນນີ້ເຮົາຕ້ອງການຊອກຫາເປີເຊັນແມ່ນບໍ່? ຈະເທົ່າກັບ ອັນນີ້ເພິ່ນວ່າຫຍັງ? ມວນສານເນາະ ມວນສານກ່ຽວຂ້ອງກັບ 400 ເນາະ ແລະບໍລິມາດກ່ຽວຂ້ອງກັບ 800. ສະນັ້ນເຮົາຈະເອົາ 400 ມາຫານໃຫ້ກັບ 800 ຄູນໃຫ້ກັບ 100 ເປີເຊັນເລີຍເນາະ. ໂອເຄ ອັນນີ້ 0 0 ຂາດໄປເນາະ 4 ຫານ 8 ເປັນ 2 100 ຫານ 2 ອອກເປັນ 50 ເປີເຊັນ. ຄືຂໍ້ນີ້ເວລາທີ່ເສັງອອກມາ ນ້ອງສາມາດສ້າງເກດ ແລະຄິດໃນໃຈກໍຕອບໄດ້ເລີຍເນາະ. ໂອເຄນ້ອງໆ ສຳລັບນ້ອງໃດທີ່ຢາກຮຽນເທັກນິກຫຼາຍໆຈັ່ງຊີ້ ໃນການແກ້ຂໍ້ສອບເສັງ ໝູ່ 7 ໝູ່ 4 ມຊ ແລະ ແພດສາດເນາະ ສາມາດສະໝັກໄດ້ແລ້ວໃນປັດຈຸບັນນີ້ເດີ. ແລ້ວເຮົາມາພົບກັນໃໝ່ໃນຄລິບຕໍ່ໄປ.